ກັບມາຕິດຕາມຊົມການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 27 ມີນາ 2026 ປະທານປະເທດພ້ອມດ້ວຍຄະນະໄດ້ຕິດຕາມສະພາບຄວາມເສຍຫາຍ ແລະ ມອບເຄື່ອງຊ່ວຍເຫຼືອໃຫ້ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກການພັດຜ່ານຂອງພາຍຸລະດູຮ້ອນໃນວັນທີ 22 ມີນາທີ່ຜ່ານມາ. ໃນນີ້ມີປະຊາຊົນຫຼາຍຄອບຄົວຂອງບ້ານວຽງຄຳ, ກອງພັນໃຫຍ່ທະຫານຮາບ 11 ແລະ ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ໄດ້ຮັບການຊ່ວຍເຫຼືອໃນຄັ້ງນີ້. ໃນໂອກາດລົງເຄື່ອນໄຫວໃນຄັ້ງນີ້, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ພ້ອມດ້ວຍຄະນະ ໄດ້ຮັບຟັງການລາຍງານສະພາບການຟື້ນຟູ ແລະ ການຊ່ວຍເຫຼືອຄອບຄົວທີ່ຖືກຜົນກະທົບໃນຄັ້ງນີ້ ຈາກທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ວ່າ ນັບແຕ່ເກີດພາຍຸລະດູຮ້ອນໃນຕອນແລງຂອງວັນທີ 22 ມີນາ 2026 ມາຮອດປັດຈຸບັນ, ໂດຍສະເພາະພາຍຫຼັງໄດ້ຮັບເຄື່ອງຊ່ວຍເຫຼືອຈາກຄະນະກຳມະການຄຸ້ມຄອງໄພພິບັດລະດັບຊາດແລ້ວ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ແຈກຢາຍເຂົ້າກິນໃຫ້ຄອບຄົວລະ 10 ກິໂລກຣາມ ແລະ ເຄື່ອງໃຊ້ທີ່ຈຳເປັນໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບ, ທັງເປັນຄອບຄົວທີ່ທຸກຍາກ, ເຊິ່ງຄັ້ງທີ 1 ຊ່ວຍເຫຼືອໃນຫ້າບ້ານ ຈຳນວນ 480 ຄອບຄົວ. ນອກຈາກນີ້, ໄດ້ສຳເລັດການປັບປຸງສ້ອມແປງລະບົບສາຍສົ່ງໄຟຟ້າໃຫ້ແກ່ປະຊາຊົນ 10 ບ້ານ ເມືອງສີໂຄດຕະບອງ ແລະ ໃນວັນທີ 25 ມີນາ 2026 ສາມາດແກ້ໄຂຊ່ວຍໄດ້ 191 ຄອບຄົວ, ສ້ອມແປງຕາຂ່າຍຈຳນວນ 27 ຈຸດ, ສ້ອມແປງປ່ຽນຖ່າຍໝໍ້ນັບໄຟໄໝ້ຫ້າຈຸດ, ແກ້ໄຂຕົ້ນໄມ້ລົ້ມທັບສາຍໄຟສອງຈຸດ, ສ້ອມແປງເສົາໄຟຟ້າສາມຕົ້ນ, ສຳເລັດການແກ້ໄຂລະບົບສາຍອິນເຕີເນັດໃຫ້ກັບມາສູ່ສະພາບປົກກະຕິ, ຈັດສັນຂົນນ້ຳສະອາດໃຫ້ແກ່ປະຊາຊົນ ໂດຍນຳໃຊ້ລົດຂົນນ້ຳຫ້າຄັນ, ສາມາດສະໜອງນ້ຳໄດ້ຫົກຖ້ຽວຕໍ່ມື້ຕໍ່ຄັນ, ລວມປະມານນ້ຳ 222 ແມັດກ້ອນ. ໄດ້ນຳໃຊ້ກຳລັງຊາວໜຸ່ມອາສາສະໝັກ 130 ຄົນ ລົງໄປຊ່ວຍເກັບມ້ຽນວັດສະດຸສິ່ງເສດເຫຼືອ ສຳເລັດຫ້າຫຼັງຄາເຮືອນ ແລະ ພວມສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ, ໄດ້ແຕ່ງຕັ້ງທີມແພດສອງທີມ ເຂົ້າປະຈຳການເພື່ອຊ່ວຍເຫຼືອສຸກເສີນ ໃຫ້ບໍລິການແກ່ປະຊາຊົນຢູ່ສອງຈຸດຄື ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ. ມີຄົນເຂົ້າມາປິ່ນປົວຈຳນວນ 35 ຄົນ, ຍິງ 17 ຄົນ, ເຊິ່ງອາການບາດເຈັບກະທົບຫົວ, ກ້າມຊີ້ນອັກເສບມີ 12 ຄົນ, ຍິງ 10 ຄົນ, ຍ້ອນຖືກໝາກເຫັບ ແລະ ກະເບື້ອງຕົກໃສ່. ສຳລັບຄອບຄົວທີ່ໄດ້ຮັບຜົນກະທົບເລັກນ້ອຍ ແລະ ເຂົາເຈົ້າມີເງື່ອນໄຂ ກໍໄດ້ມີການສ້ອມແປງດ້ວຍຕົນເອງແລ້ວຈຳນວນໜຶ່ງ, ເປັນຕົ້ນ ຢູ່ເຂດເມືອງນາຊາຍທອງ. ປັດຈຸບັນຄະນະກຳມະການກຳລັງເກັບກຳຂໍ້ມູນ ສຳລັບການຊ່ວຍເຫຼືອຈາກພາກລັດ, ເອກະຊົນ ທີ່ໄດ້ໃຫ້ການຊ່ວຍເຫຼືອ ໂດຍມອບເປັນວັດຖຸປັດໄຈ ລວມມູນຄ່າການຊ່ວຍເຫຼືອຮອດປັດຈຸບັນ ມີເງິນສົດ 3 ຕື້ກວ່າກີບ ແລະ ອຸປະກອນເຄື່ອງໃຊ້ທີ່ຈຳເປັນອີກຈຳນວນໜຶ່ງ. ໂອກາດນີ້ ທ່ານ ທອງລຸນ ສີສຸລິດ ກໍໄດ້ມີທິດຊີ້ນຳຕໍ່ຄະນະພັກ, ຄະນະນຳນະຄອນຫຼວງວຽງຈັນ ແລະ ໃຫ້ກຳລັງໃຈປະຊາຊົນທີ່ໄດ້ຮັບຜົນກະທົບ ແລະ ມອບເຄື່ອງຊ່ວຍເຫຼືອ ເປັນເຄື່ອງອຸປະໂພກບໍລິໂພກ ຄື ມອບເງິນຊ່ວຍກອງທຶນນະຄອນຫຼວງວຽງຈັນຈຳນວນ 3 ຕື້ກີບ ແລະ ມອບໃຫ້ບາງຄອບຄົວທຸກຍາກຂາດເຂີນທີ່ໄດ້ຮັບຜົນກະທົບ 53 ຄອບຄົວ, ຄອບຄົວລະ 15 ລ້ານກີບ, ເທົ່າກັບ 795 ລ້ານກີບ ໃນ 18 ບ້ານ ແລະ ມອບເງິນໃຫ້ຄຸ້ມ 194 ຈຳນວນ 205 ລ້ານກີບ. ພ້ອມທັງນະໂຍບາຍບໍ່ເກັບຄ່ານ້ຳປະປາ, ຄ່າໄຟຟ້າ ໃຫ້ປະຊາຊົນທີ່ຖືກຜົນກະທົບເປັນເວລາ 3 ເດືອນ. ຕິດຕາມຜົນກະທົບຢູ່ບ້ານຈັນສະຫວ່າງ ຄຸ້ມ 194 ຈຸດດັ່ງກ່າວ ສ່ວນຫຼາຍແມ່ນເຮືອນຂອງພະນັກງານບຳນານເສຍອົງຄະ, ເຊິ່ງໄດ້ຮັບຜົນກະທົບພໍສົມຄວນ ແລະ ບາງເຮືອນກໍໄດ້ຮັບການຊ່ວຍເຫຼືອແກ້ໄຂ ແລະ ສ້ອມແປງໃນຂັ້ນພື້ນຖານແລ້ວ.